ະບາຍດີຕອນແລງເດີທຸກຄົນ ສະບາຍດີ. ມື້ທີແປດຢູ່ໄຕ້ຫວັນເນາະທຸກຄົນ. ມື້ນີ້ກົບກະບໍ່ຮູ້ຊິເຮັດຫຍັງທຸກຄົນ ບໍ່ໄດ້ໄປໃສເນາະ ນັ່ງຕັດຄລິບຢ່າງດຽວ. ວັນນີ້ຊິໄປກິນອັນນັ້ນກ່ອນ ໄປກິນ ຊອກກິນເນາະທຸກຄົນ ເຂົ້າເຊົ້າສວຍແລງຢູ່ນີ້ເລີຍ. ຕອນນີ້ 8 ໂມງເນາະ 8 ໂມງແລງ. ເອົາ ຮ້ານມັນຢູ່ນີ້ຫວາ ມັນເປັນຊອກບີຟເນາະທຸກຄົນ ໝີ່ຈີນ ໝີ່ໄຕ້ຫວັນເນາະ ຄືຢາກກິນໝີ່. ນີ້ແມ່ນຫຍັງ? ມັນເປັນເຂົ້າຍີ່ປຸ່ນຕິນີ້ ລາເມງຍີ່ປຸ່ນ. ໝີ່ໄຕ້ຫວັນເນາະ ມາໄຕ້ຫວັນ ຮ້ານຢູ່ລະແວກນີ້ແຫຼະ. ໂຊນນີ້ນີ້ບາເຕັມເລີຍເດ້ ບາຫຼາຍໆ. ໄຕ້ຫວັນນີ້ ບີຟນູໂດ ເດ້ທຸກຄົນ ຮ້ານນີ້ ໄຕ້ຫວັນບີຟນູໂດ ຕໍ່ຮອດ 300 ພຸ້ນນະ ແພງເນາະ. ດັກບັດ ເອົ້າ ບໍ່ມີບີຟຫວາ ມີແຕ່ເລືອດເປັດ. ລາຄາກໍແຮງຢູ່ເດ້ລະ. ລາຄາແຮງເນາະ. ເຂົ້າມາແລ້ວທຸກຄົນ ຈະເປັນບ່ອນນັ່ງຈັ່ງຊີ້ ເປັນເຄົາເຕີນະ. ລາຄາກໍໜັກຢູ່ເດ້ນີ້ ແຕ່ກິນນະ ເປັນລາຄາທີ່ວ່າແພງທີ່ສຸດທີ່ວ່າກິນມາ 300 ບາດ 110 ເນາະ. ໂຕະອັນນີ້ຄັກເນາະ ເອົາໄວ້ໃນໂຕະ. ມາແລ້ວທຸກຄົນ ເປັນຕາແຊບຢູ່ແຫຼະ ກໍສົມລາຄາມັນຢູ່ເນາະ. ນີ້ ຊີມນ້ຳຊຸບເບິ່ງ. ແຊບ ແຊບທຸກຄົນ ແຊບອີ່ຫຼີ ຊີ້ນເປື່ອຍໆເລີຍ. ແຊບ ລົດຊາດອອກຫວານ. ຊີ້ນເປື່ອຍໆທຸກຄົນ ເປື່ອຍອີ່ຫຼີເດ້ ມີພວກເຄື່ອງໃນເນາະ. ເຄື່ອງໃນຈັ່ງຊີ້ເລີຍ ປໍ ກັບແຈ່ວເພຍເດ້ເນາະ. ແຊບ ຄູ່ຄະນາບໍ່ວະ? ໜ້າຈະເປັນຄູ່ຄະນາ ແຊບ. ນີ້ມັນມີໝາກເຜັດເນາະ ເຮົາລືມ ຕ້ອງເອົາໝາກເຜັດໃສ່ນຳ. ກັບອັນນີ້ຟຣີ ແບລັກທີ. ທຸກຄົນໃສ່ໝາກເຜັດໄປນະ ແຊບຂຶ້ນ ແຊບຂຶ້ນກວ່າເກົ່າຫຼາຍ ລົດຊາດມັນມີຊີວິດຊີວາຂຶ້ນ. ນ້ຳກໍຟຣີເນາະ ກໍຖືວ່າໂອເຄເດ້ ຟຣີເດ້. ແຊບທຸກຄົນ ໂຄດແຊບເລີຍ ແຕ່ວ່າລາຄາຢາກວ່າສູງເນາະ ຢາກສູງ ແຕ່ຖ້າຄິດວ່າ ກົບເຄີຍກິນຫັ້ນປະມານ 195 ເນາະ ໄລ່ເປັນ 200 ເລີຍ ອັນນີ້ 290 ແຕ່ມັນມີຣີຟິວແບບຊາເດ້ ກິນຊາຟຣີເດ້ ກໍຖືວ່າ 90 ກໍຊື້ຊາ ໂອເຄເດ້ ແຊບເດ້. ລາຄາແພງ ແຕ່ວ່າໂຄດພໍ່ໂຄດແມ່ແຊບ ຊີ້ນເປື່ອຍ ຄວາລິຕີດີທຸກຄົນ. ນີ້ເນາະ ລາຄາສ່ຳນີ້ 9.6 ດອກ 300 ປາຍບາດ. ອັນນີ້ເປັນຖ້ວຍທີ່ວ່າແພງທີ່ສຸດໃນຊີວິດທີ່ກົບກິນມາເລີຍ ທີ່ວ່າຈ່າຍເອງ. ຄືໄປເມກາໄປກິນເຝີ ໂອເຄ ມີຄົນຈ່າຍໃຫ້ເນາະ ເຮົາໄປໃນງານໄປ ເຂົາເຈົ້າເທກແຄ. ບັດນີ້ເຮົາມາກິນເອງ ມາທ່ຽວຊີ້ນະ ແມ່ນອັນນີ້ນີ້ແຫຼະ ຄັ້ງແລກໃນຊີວິດເລີຍ ແຕ່ວ່າແຊບ. ດົນໆໃຫ້ລາງວັນຕົວເອງເນາະ ໄດ້ຢູ່ທຸກຄົນ ແຕ່ກິນທຸກມື້ນີ້ບໍ່ໄຫວເນາະ ກິນຄາບດຽວເກີນງົບເລີຍເດ້. ເພື່ອມີຄົນໃຈດີເນາະ ຊຸບເປີແຕ້ງສະປອນເຊີມາໃຫ້ໄດ້ເດີທຸກຄົນ. ໄປ ດຽວນີ້ໄປ ກິນເຢັນລະໄອເລີຍ ໄປຊອກເລາະກ່ອນ ໃຫ້ມັນຍ່ອຍກ່ອນ. ອໍ ຕອນນີ້ແໜ້ນແຮງເນາະທຸກຄົນ ຊາຫັ້ນມັນແຊບບາດນີ້ ແບລັກທີນະ ແລ້ວກໍກົບກິນເອົາ ກິນເອົາ ຕອນນີ້ທ້ອງເບັງແຮງ. ບັດນີ້ກົບຈະຍ່າງໄປນັ້ນເນາະ ໄປເບິ່ງ Decathlon Decathlon ມັນເປັນພວກແບຣນ outdoor ເນາະ ເພາະວ່າມື້ນັ້ນເຮົາໄປຢູ່ຈາກາຕາ ຢາກໄດ້ໃສ່ແອວເນາະ ມັນບໍ່ມີໃສ່ແອວ ອັນນີ້ ສົ້ງໂຕນີ້ເນາະ ຈະມີໃສ່ແອວແລ້ວມັນແຕັບ ມັນງ່າຍໆ ບໍ່ມີ ກໍເລີຍຕ້ອງໄປມາຊອກເບິ່ງຢູ່ຊັອບນີ້ ມັນໜ້າຈະມີເດ້. ໂອ້ ອີ່ມລະ ຢາກກິນຂອງຫວານເລີຍເວີຍຕອນນີ້. ມີເຂົ້າມັນໄກ່ນຳເດ້ 125 ເຂົ້າມັນໄກ່ ໄຕ້ຫວັນເຂົ້າມັນໄກ່. ດຽວມື້ອື່ນເນາະ ດຽວມື້ອື່ນມາລອງກິນ. ມື້ນີ້ບໍ່ໄຫວລະ ອີ່ມແຮງ. ອາຄານບ້ານຊ່ອງເຂົາເຈົ້າເນາະ ງາມ ສະອາດ ຕຶກອີ່ຫຍັງກະ ຄັກເດ້ທຸກຄົນ. ໂອ້ ຊັອບໃຫຍ່ເດ້ນີ້ Decathlon ຊັອບໃຫຍ່ເດ້. ດູເສີຍໆ ໄມ່ຊື້ ດູເສີຍໆ ໄມ່ຊື້. ໂຕນີ້ກໍສົ້ງ Decathlon ເດ້. ດູເສີຍໆ ໄມ່ຊື້ ດູເສີຍໆ ໄມ່ຊື້. ເອົາ ປິດແລ້ວຫວາ? Only emergency. ເອົ້າ ເຂົ້າຝັ່ງໃດລະ? ເຂົ້າຝັ່ງນີ້ຕົວະ. ຫຶ? ປະຕູນີ້ຄືບໍ່ເປີດ? ອັນນີ້ທາງອອກ. ເອ ມາແລ້ວ. ດູເສີຍໆ ໄມ່ຊື້ ດູເສີຍໆ ໄມ່ຊື້. ປໍ ຊັອບໂຄດໃຫຍ່ເລີຍ. ເຊຍ ມີທຸກກິລາ. ເອົາໄປໂຊນໄຮຄິງ ຖົງນອນ ຕັ່ງກໍມີ. ໂອ້ ອຸປະກອນແຄມປິງມີຄົບ ຈອກ ຖ້ວຍ ບ່ວງ ກະເປົາ. ອັນອອກກຳລັງກາຍຫຍັງມີຄົບ. ຊອກເບິ່ງສົ້ງກ່ອນ ສົ້ງແບບກົບນະ ໄຮຄິງ ມີຄົບເນາະ. ແຕ່ວ່າໂຊນໂຕໄຮຄິງຈັກຢູ່ໃສທຸກຄົນ ມີຄົບທຸກກິລາເລີຍ ເທັນນິດ ຕີແບດ ເບສບອລ ບາສ ອີ່ຫຍັງ ເບສບອລເນາະ ມີຄົບ ບາສເກັດບອລ ຫຍັງມີຄົບເລີຍ. ໂຕນີ້ເນາະທຸກຄົນ ກົບຊື້ຢູ່ອັນນັ້ນປະມານ 1,100 ນີ້ແຫຼະ. ຢູ່ນີ້ແພງກ່ອນເນາະ ແບບຂອງກົບເລີຍ. ເອີ ຢູ່ນີ້ແພງກ່ອນ ແພງກ່ອນຫຼາຍເລີຍ. ກົບຊື້ຢູ່ຫັ້ນ ຈື່ວ່າ 1,100 ເນາະ ສອງຢ່າງ 1,200 ກວ່າ ສອງຢ່າງເນາະ ຕອນຢູ່ຈາກາຕານະທຸກຄົນ. ອັນນີ້ 1,500 ຄັນເປັນເງິນໄທໄປອີກ ໜ້າຈະເປັນ 1,600 ພຸ້ນເດ້ນີ້. ລື່ນກັນຫຼາຍເວີຍ. ຂອງກົບມັນບໍ່ມີໃສ່ແອວໂຕນີ້ເນາະ ທີ່ມັນເປັນຮັດແລ້ວມັນບີບແຕັບໃສ່. ຂອງກົບບໍ່ມີ ຫຼືວ່າມັນໜ້າຈະບວກກັບໂຕນີ້ ກັບໃສ່ແອວເຂົ້າໄປ ຄືຊິແມ່ນເດ້. ໂຕນີ້ໜ້າຈະບວກກັບໃສ່ແອວ. ໂຕນີ້ຄຸ້ມສຸດເນາະ ໂຕນີ້ 1,000 ປາຍ. ໂຕນີ້ຜ້າດີຢູ່ ນຸ່ມສະບາຍ ແຫ້ງໄວ ມີແຕ່ຜົງໂສ້ງ. ໂຕນີ້ 10 11 ໂຕນີ້ 12 ໂຕນີ້ຄັບ. ກະເປົາທຸກຄົນ ອັນນີ້ມັນກໍຍັງ 20 ລິດ ໂຕນີ້ 10 ລິດ ຄັກເດ້. ກະເປົານ້ອຍໆສ່ຳນີ້ ເອົາໄວ້ຕິດເນາະ ໄປທ່ຽວ. ມັນຈະເປັນຈັ່ງຊີ້ເລີຍ ຈະສ່ຳໂຕນີ້. ເອີ ໂອເຄເດ້ສ່ຳນີ້ ຄວາລິຕີດີເນາະ ດີກວ່າໂຕເກົ່າຂອງກົບເລີຍ. ອັນນີ້ 100 ບາດທຸກຄົນ 99. ເອີ ໂອເຄ ໂຕນີ້ໂອເຄ ດີເລີຍ ພໍດີເລີຍທຸກຄົນ. ເອີ ພໍດີເລີຍ ໂອເຄ ໄດ້ດີເລີຍ. ເສື້ອກັບໂສ້ງ ໂສ້ງຍືດດີນະ ມັນແຫ້ງໄວຢູ່ ຍືດ ໂອເຄ. ຕົວນີ້ມັນເຊວເນາະ ມັນເຫຼືອແຕ່ຕົວນີ້ ເບີ 30 ປົກກະຕິກົບໃສ່ 31 ເນາະ ກະພໍດີທຸກຄົນ ບໍ່ໄດ້ຕິດລົງກະດຸມຫຼາຍ ເສື້ອກະຟິດດີ. ມັກແຕ່ບ່ອນໂສ້ງນີ້ ມັນເປັນຂາຍາວເນາະ ມັນມີຊິບ ແລ້ວກະຮີດເປັນຂາສັ້ນໄດ້ ໂອ້ ສະບາຍ. ຂໍ້ເສຍກະຄືມີຊິບດຽວນະ ຝັ່ງນີ້ ຝັ່ງດຽວ ຝັ່ງນີ້ບໍ່ມີ ເປັນໂສ້ງ ໂສ້ງ ແຕ່ກະໄດ້ຢູ່ທຸກຄົນ. ຖົງຫຼັງກະບໍ່ມີນະ ທຸກຄົນ. ເບິດໄປ 1,197 ເນາະ ແຕ່ກົບຈ່າຍຜ່ານບັດ ເພາະວ່າບໍ່ຢາກແລກເງິນເນາະ ຈ່າຍຜ່ານບັດເບິດໄປ 1,200 ປາຍທຸກຄົນ. ມັນກະລື່ນກັນເນາະ ຄ່າຊາດ 40 ດອນ 1,300 ບາດ 871,000. ຖືວ່າອັນນີ້ເປັນຊັອບປິງເນາະ ໄດ້ກະເປົາ ໄດ້ໂສ້ງ ມັນລົດກະເລີຍເອົາໂສ້ງກັບເສື້ອ. ຖ້າທຽບກັບຢູນິໂຄລ ໂຕນີ້ມັນຖືກກ່ອນເດ້ ມັນລົດແລ້ວມັນເປັນໄຮຄິງອີກ. ຕອນນີ້ຫິວເຂົ້າອີກແລ້ວທຸກຄົນເອີຍ. ອັນນີ້ມີແມັກໂດນັລຢູ່ນີ້ເນາະ ດູ ໂຕນີ້ 69 ນີ້ຫວ່າ ເອົ້າ ເຊຍ ໂຕນີ້ 69 ນີ້ຫວ່ານີ້ ໂຕນີ້ກັບນີ້ ເຊັດ ເອົາອີ່ຫຼີຫວາ Really? ຖືກເດ້ນີ້ 73 ບາດທຸກຄົນ. ເບີເກີກັບໄກ່ກັບນີ້ 69 ຄືກັນເນາະ ບໍ່ຮອດ 3 ດອນໂຕນີ້ 2.2 ດອນ ເຮຍ 50,000 ກີບອະ. ມີຄອມໂບເຊັດ ຖືກສຸດ 113. 80,000 ກີບ ໂອ້ຍ ຖືກເດ້ນີ້ ຖືກກວ່າຢູ່ລາວ. ສັ່ງກ່ອນ ເບິດໄປເທົ່ານີ້ທຸກຄົນ 3.9 ດອນ 127 ບາດນະ 85,000 ກີບ ຈ່າຍຜ່ານບັດໄປ ວີຊາ ບໍ່ຢາກແລກເງິນແລ້ວເດ້. ມັນເປັນເຊັດ ບໍ່ມີແຈ່ວໄທເນາະ ກະເລີຍໄດ້ເຄັດຊັບມາ. ສະໄປຊີຊິກເກັນ ໄກ່ເຜັດນະ ກັບອັນນີ້ ອັນນີ້ມັນຕອນໃຫຍ່ເດ້ນີ້ ຕອນໃຫຍ່ເລີຍ ບໍ່ໃຫຍ່ຫຼາຍເນາະ. ແຊບທຸກຄົນ. ອັນນີ້ເນາະ ມີປີກໄກ່ ແລ້ວກະຕອນໄກ່ອັນໜຶ່ງ. ອັນໃຫຍ່ຢູ່ເນາະ ແຕ່ວິງແຊບຢູ່ໄທ KFC ແຊບກວ່າ ມັນບໍ່ເຜັດເນາະ. ເຂົາວ່າເອົາສະໄປຊີ ຕົວເຜັດສຸດ. ກັບມາໂຮສເທວເນາະທຸກຄົນ ເອົາເຄື່ອງໄປໄວ້ ແລ້ວກະກ່ອນນອນເນາະ ແຕ່ລະຄືນເດ້ ກະເບຍຂາດບໍ່ໄດ້ເລີຍ. ມາເບິ່ງວ່າມື້ນີ້ກົບຊິເບິດເທົ່າໃດເນາະ. ມື້ນີ້ເປັນມື້ທີແປດທີ່ຢູ່ໄຕ້ຫວັນເນາະ. ເອົາເບຍເຮົາ ຄົນໂຮມເດດ. ກິນຢາກວ່າຄົບແລ້ວ ເບິດແລ້ວເດ້ນີ້ ເບຍ. ຍັງບໍ່ໄດ້ກິນແຕ່ພວກນີ້ເນາະ 100 ປາຍບາດ ມັນແພງຫັ້ນນະທຸກຄົນ. ນີ້ 100 ບາດ ນີ້ 99 ບາດ ແພງເນາະ. ປໍ ໂຕນີ້ແຮ່ງ 120 ພຸ້ນນະ ເຊຍ ແຮ່ງແພງໂຕນີ້. ໂຕນີ້ກິນແລ້ວ ໂອ້ ຊຳເມີບີກໍມີ 82 ໂອ້ ແພງເນາະ. ເອົາໄວ້ໄປກິນຢູ່ລາວເອົາ. ເອີ ໂຕພວກນີ້ຍັງບໍ່ໄດ້ກິນ ແອລກໍຮໍ 3 ເປີເຊັນ ແອັບເປິ້ນ ມີແອລກໍຮໍບໍ່ນີ້? ແອລກໍຮໍ 3 ເປີເຊັນ. ມັນເປັນແບບພວກເຫຼົ້າ ປົນໂຊຈູຫຍັງຕິນີ້. ແອລກໍຮໍເທົ່າໃດວະ? 3 ເປີເຊັນ. ມັນບໍ່ມີແຈັກແດນຽວແບບອັນຢູ່ຟີລິບປິນເນາະ ອັນນັ້ນຄັກເລີຍ. ຢາກກິນໂຕນີ້ເວີຍ. ໂຕນີ້ເຮົາຍັງບໍ່ໄດ້ກິນເທື່ອ ຊຸບເປີດຣາຍ. ເອົ້າ ມີຫຼາຍແທ້ ແຕ່ລະມື້ມັນຕ່າງກັນເດ້ທຸກຄົນ. ດຣາຍຄຣິສຕັລ ເອົາໂຕນີ້ຊະມື້ນີ້. ຂໍ້ເສຍມັນກໍຄືມັນບໍ່ໄດ້ຢູ່ໃນຕູ້ແຊ່ນະທຸກຄົນ ມັນກໍອາດຈະບໍ່ເຢັນຄັກສ່ຳໃນຕູ້ແຊ່. ເອົາຫຍັງເນາະມື້ນີ້ ແກ້ມນີ້ນະ. ເຂົ້າຜັດ 49 ນະ ໄກ່ 55. ເບິດໄປ 97 ທຸກຄົນ. ມີສອງຢ່າງເນາະ ມີເບຍໂຕນີ້ກັບອັນນີ້ ເລ ມັນເປັນກ່ອງຈັ່ງຊີ້ເນາະ. ໂອ້ ກະແປກຢູ່ເດ້ ອາດຈະເປັນຊອງເນາະ. ເປັນຊອງ ຄັກເດ້. ມັນເປັນຊອງຈັ່ງຊີ້ທຸກຄົນ ມັນບໍ່ແມ່ນເປັນກ່ອງແບບອັນນັ້ນເນາະ. ສອງອັນ 97. ຊີມເບຍກ່ອນ. ລົດຊາດຢາກຈືດ ລົດຊາດຢາກຈືດທຸກຄົນ. ໂອ້ sorry ຕົ້ມໝີ່ ຕົ້ມໝີ່ກໍມີເນາະ ສະຕຣີດຟູດ 80 ຕົ້ມໝີ່ 80 ພຸ້ນເດ້ຫັ້ນ ປ້າຍ 80 ເນາະ. ຈັກທຸກຄົນເຫັນຫຼືບໍ່ ມັນຊູມເຂົ້າໄປ ເອົາເລກ 80. ແພງເນາະ ເກືອບ 100 ບາດນະ ຕົ້ມໝີ່ນະ. ກໍໄດ້ຢູ່ທຸກຄົນ ກໍແຊບ. ທະເລຢູ່ໄທແຊບກວ່າ ບາບີຄິວບໍ່ ລົດອັນນີ້ ຍັງກິນກັບເບຍກໍຄັກຢູ່. ມື້ນີ້ໝົດໄປຫຼາຍນະທຸກຄົນ ເພາະວ່າຊື້ເຄື່ອງ ຊັອບປິງ ແລ້ວກະກິນໝີ່ເນາະ ໝີ່ມັນແພງ. ມື້ນີ້ໝົດໄປເທົ່ານີ້ 57 ດອນ 1,800 1,200,000 ປາຍ. ແພງເນາະທຸກຄົນ. ຍັງບວກຄ່າຫ້ອງໄປອີກ 14 ດອນ. ລວມທັງໝົດມື້ນີ້ໝົດໄປ 71.6 ດອນ. ໝົດຫຼາຍທີ່ສຸດແຫຼະຕັ້ງແຕ່ທ່ຽວມາ 71.6. ໂອ້ໂຫ 1,551,000 2,300 ກວ່າ 71.6 ດອນ. ນີ້ເນາະທຸກຄົນ ມື້ໜຶ່ງຖ້າວ່າຊື້ເຄື່ອງອີ່ຫຍັງເລາະກິນ ກິນດີເດ້ ຖືວ່າດີເລີຍເດ້. ມື້ນີ້ຖືວ່າກິນດີ ແລະ ຂະໜາດວ່າກົບບໍ່ໄດ້ໄປກິນຮ້ານເບຍເນາະ ຄັນກິນເບຍຢູ່ຮ້ານເບຍນີ້ແຮງຊິໜັກ ແລະ ມັນຍັງຫຼາຍ ຂະໜາດວ່າທ່ຽວແບບປະຢັດເດ້ທຸກຄົນ. ບາຍບາຍເນາະທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖືວ່າເລາະມື້ທີແປດຢູ່ໄຕ້ຫວັນນະທຸກຄົນ. ກະແຊບຫຼາຍ ໝີ່ແຊບເນາະ ຮ້ານນັ້ນແຊບ ດັງເລີຍ ຮ້ານນັ້ນແຊບ ແຊບແທ້ແຊບວ່າ ເຕັມ 10 ໃຫ້ 11 ເລີຍ ຄວາມແຊບສຸດຍອດ ແຊບອີ່ຫຼີ ເນື້ອດີ ແຊບ ມັນກໍສົມລາຄາມັນຫັ້ນແຫຼະເນາະ ແຕ່ກິນທຸກມື້ກໍບໍ່ໄຫວທຸກຄົນ. ໃຜຢາກລ້ຽງເບຍລ້ຽງເຂົ້າກໍສົ່ງຊຸບເປີແຕ້ງມາໄດ້ເດີທຸກຄົນ. ຂອບໃຈຫຼາຍໆ ບາຍບາຍ ເຈີກັນຄລິບໜ້າທຸກຄົນ.